ທັກທາຍສະບາຍດີພີ່ນ້ອງ, ຊິມາເວົ້າອາກາດໃຫ້ຟັງນີ້. ມື້ວານນີ້ອາກາດດີເດ້ ໄປຕັກບາດເບິດທິດນະ, ອາກາດຮ້ອນເນາະ, ຂ້ອຍກໍເລີຍໄປຫຼິ້ນທະເລແດ່ ມີຫຍັງ ບໍ່ມີຝົນ ບໍ່ມີສະໂນລະ. ແຕ່ວ່າມື້ນີ້ພີ່ນ້ອງ ຕື່ນເຊົ້າມາຫິມະເຕັມຂ້າງນອກຫັ້ນ, ດຽວຊິພາໄປເບິ່ງ. ກ່ອນຊິໄປ ຂ້ອຍຊິມາເວົ້າເລື່ອງໂກໂປຣສູ່ຟັງກ່ອນພີ່ນ້ອງ. ຂ້ອຍມີໂກໂປຣ 7 ອາການມັນຫາກະເລີ່ມເປັນ, ຂ້ອຍບໍ່ຮູ້ວ່າອາການມັນເປັນຫຍັງຄືເປັນ. ຫຼັງຈາກໄປຖ່າຍມາແລ້ວ ເອົາມາໂຫຼດໃສ່ໂຟນ ມາເປີດເບິ່ງ ມັນເປັນສະໂລໂມຊັນ, ມັນກະເປັນທຳມະດາໄປກ່ອນປະມານ 3-4 ວິນີ້ເນາະ, ແລ້ວກະມັນກະຊິກາຍເປັນສະໂລໂມຊັນນະ. ມື້ວານນີ້ ແຕ່ມື້ນີ້ຂ້ອຍກະໄປເຮັດແລ້ວ ໄປຖ່າຍມາແຫຼະ. ໄປຖ່າຍມາແລ້ວມັນກະແບບວ່າ ຄືມາເປີດເບິ່ງກະດີຢູ່ນະ ໜ້ອຍໜຶ່ງນະ, ແຕ່ວ່າໄປຫຼັງໆ ໄປຮອດປະມານສັກສອງສາມ ສັກ 5-6 ວິນີ້ລະ ເປັນສະໂລໂມຊັນບາດນີ້. ອ້າວ ກໍບໍ່ຮູ້ວ່າໂກໂປຣຂ້ອຍເປັນຫຍັງເດ້. ເອົາ ຕອນນີ້ກໍຊິເອົາໂທລະສັບລະຖ່າຍໄວ້ກ່ອນພີ່ນ້ອງ, ເອົາໄວ້ມີງົບປະມານກ່ອນ ຈັ່ງຊິໄປຊື້ໜ່ວຍໃໝ່. ສົງໄສມັນເພແລ້ວລະ ເພາະວ່າຊື້ມາກໍຫຼາຍປີແລ້ວ ມັນມາຢູ່ແຕ່ໂກໂປຣ 7 ນະ, ຊື້ແຕ່ຕອນອອກໃໝ່ໆພຸ້ນນະ. ຕອນນີ້ມັນຫຼາຍປີລະ ມັນກໍເລີຍສົງໄສມັນເພແລ້ວລະພີ່ນ້ອງ. ຈະໄດ້ອັນໃໝ່ລະ. ເອົາ ໄປເບິ່ງຂ້າງນອກກັນ ຕອນນີ້ຫິມະກຳລັງຕົກ. ມື້ວານນີ້ອາກາດດີ ຮ້ອນ, ມື້ກ່ອນຫັ້ນຮ້ອນໆ ລ້າງລົດຢູ່ ມື້ວັນສຸກຫັ້ນ ຕອນແລງລ້າງລົດ, ຕື່ນເຊົ້າມານີ້ ຝົນຕົກ. ມື້ວານນີ້ກໍລົມ ລົມແຮງໆເນາະ, ແຕ່ກໍບໍ່ໄດ້ຖ່າຍຄລິບດອກ. ກໍໄປຕັກບາດກໍເອົາໂກໂປຣລະຖ່າຍ, ແຕ່ວ່າຖ່າຍແລ້ວມັນໃຊ້ບໍ່ໄດ້ ກໍເລີຍເສຍຄລິບໄປຊື່ໆນະ. ມື້ນີ້ມາລອງຖ່າຍໂກໂປຣອີກ ກໍເສຍຄລິບໄປອີກ, ແຕ່ມື້ນີ້ຊິເອົາໂທລະສັບໄປຖ່າຍໃຫ້ພີ່ນ້ອງເບິ່ງ. ເອົາ ໄປເບິ່ງກັນພີ່ນ້ອງ. ຕອນນີ້ໄປຂ້າງນອກພີ່ນ້ອງ, ຫິມະກຳລັງຕົກ ຕົກແຮງອີກ. ກຳລັງລົງເລີຍ ເຢັນໆເດ້. ດຽວຊິໄປເບິ່ງກັນ. ໄດ້ຮອດອິ້ນສອງອິ້ນເລີຍ ອູ້ ຍັງບໍ່ຢຸດຕົກຢູ່ເດ້ເນາະ. ກຳລັງລົງເລີຍພີ່ນ້ອງ, ຫິມະກຳລັງລົງນີ້ ກຳລັງລົງ. ບັນຍາກາດນີ້ສຸດຍອດເລີຍພີ່ນ້ອງ. ເອົາ ຕົ້ນໄມ້ຫຼັງບ້ານຂ້ອຍນະ ມີຄົນມາຖາມວ່າຢາກຕັດບໍ່ນີ້ລະ 4000 ວ່າຊັ້ນ. ຂ້ອຍຍັງບໍ່ຮູ້ເລີຍວ່າຂ້ອຍຊິຕັດບໍ່ ເພາະວ່າ 4000 ນີ້ມັນແພງເຫຼືອເກີນນະ ຕົ້ນໄມ້ໃຫຍ່ນີ້. ແຕ່ຜູ້ໃດຢາກໄດ້ເອົາໄປເຮັດໄມ້ຟືນເຮັດຖ່ານນີ້ ມາເອົາເລີຍ ຂ້ອຍໃຫ້ຟຣີໆເລີຍນີ້. ເຫັນບໍ່? ຕອນນີ້ເອົາໂທລະສັບຖ່າຍເດີພີ່ນ້ອງເດີ. ອັນໂກໂປຣເພລະ ເບິ່ງບັນຍາກາດຫິມະຕົກໃຫ້ເບິ່ງພີ່ນ້ອງ. ຕອນນີ້ເປັນວັນອາທິດແລ້ວນີ້ ວັນອາທິດເດືອນ 3 ວັນທີ 16 ວັນອາທິດຕອນເຊົ້າພີ່ນ້ອງ ຫິມະຕົກ. ເຫັນບໍ່? ມືຂ້ອຍກໍຢາກສັ່ນໆເດີ ມັນໜາວເດີ ເພາະວ່າເອົາໂທລະສັບຖ່າຍພີ່ນ້ອງ. ອູ້ ມັນເຢັນອີ່ຫຼີເດ້. ເຫັນບໍ່? ມັນເຢັນໆເລີຍ ຂາວກະຈາຍໄປເວີຍ. ເບິ່ງພາບບັນຍາກາດພີ່ນ້ອງ ເຢັນໆເລີຍພີ່ນ້ອງ. ໂອ້ຍ ມີຄົນອອກມາເລີຍພີ່ນ້ອງ ເຢັນຫຼາຍຕອນນີ້. ມີໃຜກໍມິດຈັດເລີຍວັນນີ້ ບໍ່ມີໃຜອອກເຂົ້າບ້ານເລີຍ. ອູ້ ເຢັນພີ່ນ້ອງ ໂທລະສັບມັນອາດຈະສັ່ນເລີຍພີ່ນ້ອງ. ຂ້ອຍໜາວ ໄປແລ້ວພີ່ນ້ອງເອີຍ ບໍ່ໄຫວ ໄປແລ້ວ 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 ໜາວ.